ສຳບາຍດີເດີທຸກຄົນ, ມື້ນີ້ບ່າວທອງຊິມາຣີວິວງານດອງ ຫຼື ງານແຕ່ງງານຢູ່ບ້ານບ່າວທອງເດີ. ງານດອງຢູ່ບ້ານບ່າວທອງນີ້ ສ່ວນຫຼາຍແມ່ນຊິຈັດຢູ່ບ້ານເຈົ້າສາວເດີ. ແລະນີ້ຈະເປັນໂຊນແຕ່ງກິນ ແລະໂຊນຄົວເນື້ອຕ່າງໆ ທີ່ເຈົ້າພາບເພິ່ນກຳນົດໄວ້ໃຫ້. ແລະນີ້ກໍເປັນພວກອາວເຂີຍຕ່າງໆ ທີ່ມາຊ່ວຍງານ. ບັນຍາກາດພາຍໃນງານກໍປະມານນີ້ເດີທຸກຄົນ. ງານອາດຊິບໍ່ໃຫຍ່ເທົ່າໃນເມືອງເດີ ແຕ່ກໍອົບອຸ່ນ. ຍ່າງເຂົ້າມາໃນງານກໍຊິມີຄົນຕ້ອນຮັບບັດເຊີນເດີ. ເມື່ອຮອດໂມງຮອດເວລາ ເຂົາເຈົ້າກໍຊິມາປ້ອນບັດເຊີນຈັ່ງຊີ້ເດີ. ຄົນທີ່ມາສົ່ງບັດເຊີນສ່ວນຫຼາຍກໍຊິແມ່ນເປັນຄົນພື້ນທີ່ບ້ານບ່າວທອງເອງເດີ. ສຳລັບຄົນເຂດນອກເຂົາຊິບໍ່ຄ່ອຍມາປານໃດເດີ ເພາະວ່າບ້ານບ່າວທອງທາງຍາກ ແລະໄກຈາກຕົວເມືອງ. ອາຫານການກິນບ້ານບ່າວທອງກໍຊິປະມານນີ້ເດີທຸກຄົນ. ກໍຊິມີລາບ ກ້ອຍ ສຸກ ດິບ ຕົ້ມ ຕາມປະເພນີທີ່ເຂົາເຄີຍເຮັດທຸກໆງານເລີຍກໍວ່າໄດ້. ແລະທີ່ຂາດບໍ່ໄດ້ກໍຄືເປັນນ້ຳເດີ, ກໍຊິມີນ້ຳເປົ່າ ນ້ຳດື່ມ. ສິ່ງທີ່ຂາດບໍ່ໄດ້ກໍຄືເບຍເດີ ເພາະວ່າແຂກທີ່ຮັບເຊີນມາແຕ່ລະຄົນ ເຂົາເຈົ້າກໍຢາກມີຄວາມສຸກທຸກຄົນ. ແນ່ນອນ ທີ່ຂາດບໍ່ໄດ້ກໍຄືເບຍເດີທຸກຄົນ. ເມື່ອຮອດໂມງຮອດເວລາ ແຂກທີ່ເຮົາເຊີນມາກໍຄ່ອຍໆທະຍອຍເຂົ້າມາທີລະຄົນທີລະຄົນເດີ. ແລະນີ້ກໍຊິເປັນພໍ່ຮັກຂອງບ່າວທອງເອງເດີ. ງານດອງນີ້ເປັນງານດອງຂອງນ້ອງບ່າວທອງເອງເດີ ແຕ່ບໍ່ແມ່ນນ້ອງແທ້ໆຂອງບ່າວທອງເດີ, ເປັນລູກຂອງນ້ອງສາວຂອງພໍ່ບ່າວທອງເດີ. ບ່າວທອງເອີ້ນວ່າອາວກັບອາ. ເມື່ອຮອດໂມງຮອດເວລາ ຄົນກໍເລີ່ມເຂົ້າມາເຕັມລະໃດ໋. ສ່ວນບ່າວທອງເປັນເຈົ້າພາບ ບ່າວທອງກໍບໍ່ໄດ້ຄ່ອຍເຂົ້າກ້ອງປານໃດເດີ ເພາະວ່າບ່າວທອງເປັນຄົນຮັບແຂກແລະເສີບນ້ຳກ້ອນເດີ ເພາະວ່າເປັນເລື່ອງຖະໜັດຂອງບ່າວທອງຫັ້ນນະ ເດັກເສີບ. ທຸກໆເທດສະການ ຫຼືວ່າງານຫຍັງຕ່າງໆ ທາງບ້ານບ່າວທອງນີ້ ຫຼືວ່າທົ່ວໆປະເທດລາວກໍວ່າໄດ້ ຜູ້ຍິງເຂົາຈະໃສ່ສິ້ນເດີທຸກຄົນເດີ. ແຕ່ສຳລັບຄົນໄທ ບ່າວທອງບໍ່ຮູ້ເດີວ່າເຂົາຮຽກອີ່ຫຍັງ, ແຕ່ສຳລັບບ້ານບ່າວທອງແມ່ນເອີ້ນສິ້ນເດີ. ຜູ້ຍິງສ່ວນຫຼາຍກໍຈະໃສ່ສິ້ນ ໃສ່ເສື້ອສຸພາບເດີ. ສ່ວນວ່າຜູ້ຊາຍແມ່ນໃສ່ເສື້ອສຸພາບ ໃສ່ສົ້ງຂາຍາວ ໜິບໃນເດີ. ບ່າວທອງເຫັນເຂົາໃສ່ແລ້ວມີແຕ່ຄົນງາມໆເດ້ທຸກຄົນ ຈະເບິ່ງນີ້. ສ່ວນຜູ້ຊາຍເຮົາກໍມີແຕ່ຄົນຫຼໍ່ໆເດ້ ເຂົາເຈົ້າແຕ່ງໂຕມາງານດອງນີ້ເນາະ. ຜູ້ໃດມີຄອບຄົວກໍມາຄອບຄົວ ຜູ້ໃດເພິ່ງໂສດກໍມາຄົນດຽວເດີ. ສ່ວນຄົນນີ້ກໍຊິແມ່ນບ່າວທອງເອງເດີ ກຳລັງໄດ້ເຂົ້າກ້ອງ. ແລະຕັດມາພໍ້ກັນນີ້ກໍຄືນ້ອງຊາຍບ່າວທອງທີ່ເຮັດງານນຳກັນ. ແລະມາຮອດນີ້ກໍຈະເປັນຮອບລຳວົງຂອງຜູ້ເຖົ້າຜູ້ແກ່ ຫຼືເຈົ້າພາບ. ນີ້ກໍແມ່ນອາວອາ ແລະພໍ່ແມ່ຂອງບ່າວທອງເດີ. ສ່ວນເພງທີ່ເຂົາມັກເປີດກໍແມ່ນເພງລາວຂອງບ້ານບ່າວທອງເດີ. ສຸພາບ ສຸພາບທີ່ເຂົາຈັດໃນງານດອງ. ນີ້ກໍແມ່ນເຈົ້າບ່າວເຈົ້າສາວເດີ. ສ່ວນຮອບຕໍ່ໄປກໍເປັນຮອບທີ່ແຂກຮັບເຊີນເດີ ຮອງຈາກເຈົ້າພາບມາເນາະ. ຖັດມາບ່າວທອງກັບນ້ອງອີກສອງສາມຄົນໄດ້ມອບເບຍໃຫ້ເຈົ້າສາວເດີ. ນີ້ກໍເປັນວິທີໜຶ່ງເນາະ ທີ່ເຂົາເຮັດກັນໃນງານດອງ. ພາບກໍຕັດມາຫາຄົນທີ່ໃສ່ເສື້ອສີນ້ຳຕານ ເປັນອາຈານທີ່ສອນບ່າວທອງຮຽນແຕ່ນ້ອຍໆ. ແລະມາອີກຮອບນີ້ເປັນຮອບທີ່ປະສົມເດີ ກໍຄືໃຜຢາກຟ້ອນກໍຟ້ອນໄດ້ຕາມປົກກະຕິເລີຍ ເພາະວ່າເປັນຮອບປະສົມ ເປັນຮອບທີ່ໃກ້ຈະເລີກ.